ນ້ອງເພິ່ນກຳລັງເຮັດຫຍັງຢູ່ນີ້ເຮີ? ໂອ້ ເພິ່ນກຳລັງຊິກັກຂັງນ້ຳເດ້ນີ້ພີ່ນ້ອງເອີຍ. ໂທ້ເນາະ ສະບາຍດີນ້ອງ ສະບາຍດີ ສະບາຍດີເນາະ. ໂອ້ຍ ບໍ່ໄດ້ເຫັນກັນຫຼາຍມື້ຫຼາຍວັນ. ກຳລັງເຮັດຫຍັງນີ້? ໂຕ່ງນ້ຳ. ກຳລັງຊິໂຕ່ງນ້ຳ. ໂອ້ ໂຕ່ງນ້ຳກັກໄວ້ໃຊ້ໄວ້ອັນລ້າງຖ້ວຍລ້າງບ່ວງເນາະ. ໂດຍ ນ້ຳກິນ. ຮະ? ນ້ຳກິນ. ໂຕ່ງນ້ຳກິນ. ນີ້ໆ ເຈົ້າສັງເກດເບິ່ງບໍ່ ນີ້ໆ ຫຼັກຊາຍຄານີ້ເຫັນບໍ່? ມັນໃໝ່ຢູ່ ມັນລ້າງຂີ້ໝ້ຽງມັນລົງນີ້ ກິນນີ້ ໂອ້ຍ ອັນຕະລາຍເດີ. ບໍ່ຟ້າວກິນໃຫ້ມັນຕົກຫຼາຍກ່ອນ ໃຫ້ກ້າວ່າສັງກະສີເຮົາມັນໃໝ່ກ່ອນ. ອັນນີ້ມັນຫາກະຕົກໃໝ່ນີ້ ຫ້ວຍເນາະ ໄປກິນໂລດນີ້. ໂອ້ຍ ຈູໄຟລາວ ເກິ່ງໆ ບາດນີ້ຝົນຕົກມາມັນກະປຽກແລ້ວນີ້ເນາະ. ໂດຍ. ອັນນັ້ນກະຜູ້ພີ່ນ້ອງເອີຍ ເຫັນບໍ່? ດຽວເຫັນຮອດເດືອນຮອດດາວເນາະ ກາງຄ່ຳກາງຄືນມາ. ອັນນີ້ໝ່ອງຕູ້ພໍ່ເພິ່ນນອນ ອັນນີ້ພີ່ນ້ອງເອີຍ. ເນາະ ຖືວ່າຊຸດໂຊມຫຼາຍເຮືອນໄຟລາວພີ່ນ້ອງເອີຍ. ນັ້ນພີ່ນ້ອງເອີຍ ໂອ້ຍ ມັນ ໃສ່ເບິ່ງຫັ້ນ. ມັນສະຫຼຸເບິດແລ້ວ. ໂອ້ຍ ອັນຕະລາຍ. ເຈົ້ານີ້ມຸງໄຟໄໝ້ເຮືອນ ຕົ້ນກ້ວຍຕົ້ນນີ້ເນາະ. ໂດຍ ແມ່ນ. ໄປຕົ້ນມ່ວງນີ້. ໂດຍ ກັບຢູ່ພຸ້ນ ແລ້ວກະອອກໄປພຸ້ນເນາະ. ໂດຍ. ທາງ ບ່ອນນີ້ອອກ ບ່ອນນີ້ກັບ ແລ້ວກະມ່ວງຕົ້ນນີ້ ມ່ວງໂຕນີ້. ໂດຍ ກັບນີ້ທາງນີ້. ອໍ ກັບຕົ້ນກ້ວຍ. ກ້ວຍນີ້ກໍແມ່ນຂອງເຈົ້າບໍ່? ກ້ວຍເຮົານີ້. ພີ່ນ້ອງເອີຍ ເລາະແຮະໆໆມານີ້ເນາະ. ເອົ້າ ມື້ນີ້ເນາະ ທາງອ້າຍເດີນ້ອງເດີ. ໂດຍ. ຊິມາແຈ້ງຂ່າວດີເດີມື້ນີ້ເດີ. ໂດຍ. ເຈົ້າ ແຈ້ງຂ່າວດີຢູ່ພຸ້ນ. ໂດຍ. ແລ້ວກໍປະຕູອອກມາຫ້ອງນ້ຳເຈົ້າຢູ່ນີ້ເນາະ. ໂດຍ. ເພາະວ່າອະນາຄົດເຈົ້າຊິເຮັດຫ້ອງນ້ຳຢູ່ນີ້ແມ່ນບໍ່? ໂດຍ. ເຮັດປະຕູທະລຸອອກມາຫ້ອງນ້ຳນີ້ອັນໜຶ່ງ ປະຕູເຂົ້າຫ້ອງຄົວທາງນັ້ນອັນໜຶ່ງ. ໂດຍ. ເພາະວ່າເຮືອນລາວນີ້ມັນຕ່ຳພີ່ນ້ອງເອີຍ. ຖ້າຊິເອົາປະຕູເຂົ້າຢູ່ນີ້ແຫຼະ ມັນຊິຕ່ຳ. ແມ່ແອນນາເດີ ຊື່ເພິ່ນ ແມ່ແອນນາ ເນາະ ຢູ່ທາງອັງກິດພຸ້ນແຫຼະພີ່ນ້ອງ ຢູ່ທາງອັງກິດ. ຂອບໃຈເດີແມ່ແອນນາ. ຂໍໃຫ້ເທວະດາເບິ່ງແຍງ. ຂໍໃຫ້ຄວາມເຈັບຢ່າໄຂ້ ຄວາມໄອຢ່າມີ ຂໍໃຫ້ຢູ່ດີມີແຮງເດີ FC FC ທຸກຄົນ. ຂໍໃຫ້ກົດໃຈຜົມໄວໆເດີ ກົດໃຈຜົມໄວໆ. ເອົາເນາະ ຮອດແລ້ວພີ່ນ້ອງເອີຍເນາະ ຮອດຈອດເຖິງບ້ານຂອງພະເອກສອນລາມ ບ່າວສອນ ນ້ອງສອນ ລຽບຮ້ອຍພີ່ນ້ອງເອີຍເນາະ. ຮອດ ແຕ່ບັນຍາກາດຝົນຍ້ອຍມື້ນີ້ພີ່ນ້ອງເອີຍ ຝົນລິນ ຝົນຮົ່ວເນາະ ຝົນຕົກລິນລົງເລື້ອຍ ຫຼາຍເວັນບໍ່ເວັ້ນວ່າງວ່າຊັ້ນພີ່ນ້ອງເອີຍ. ຫົນທາງທ່ຽວປຽກເປື້ອນຫຼາຍແທ້ ແຕ່ຂີ້ຕົມເນາະພີ່ນ້ອງເນາະ. ທ້າວສອນລາມຢ້ານລົ້ມ ຄ່ອຍຍ່າງຫຍຸມຕີນວ່າຊັ້ນພີ່ນ້ອງເອີຍ. ເອົາ ໄປແລ້ວບັດນີ້ພີ່ນ້ອງເອີຍເນາະ ໄປຮອດບົດທອງແລ້ວເດ້ບັດນີ້ພີ່ນ້ອງ. ເອົາເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ຄອງຄອຍຖ້າ ຫຼາຍຄູ່ຫຼາຍຄົນກໍວ່າຢາກເຫັນການເປັນຢູ່ຂອງນ້ອງເພິ່ນວ່າຊັ້ນເນາະ. ເອີ ກຳລັງເຮັດຫຍັງເນາະບັດນີ້ເນາະ? ອໍ ເບິ່ງໆໆ ໃຫ້ເພິ່ນເຮັດຫຍັງພີ່ນ້ອງເອີຍ. ອໍ ເນາະ ນີ້ເຮືອນຄົວຂອງລາວເນາະ ມັນຮົ່ວ ມັນຂາດເດ້ພີ່ນ້ອງເອີຍ. ນີ້ເນາະ ພາພີ່ພານ້ອງເລາະຊົມເບິ່ງກ່ອນ ບັນຍາກາດຝົນຮົ່ວມື້ນີ້ພີ່ນ້ອງເອີຍ ຝົນຕົກເນາະ. ປຽກເປື້ອນ ປຽກເປື້ອນ. ນ້ອງເພິ່ນກຳລັງເຮັດຫຍັງຢູ່ນີ້ເຮີ? ໂອ້ ເພິ່ນກຳລັງຊິກັກຂັງນ້ຳເດ້ນີ້ພີ່ນ້ອງເອີຍ. ໂທ້ເນາະ ສະບາຍດີນ້ອງ ສະບາຍດີ ສະບາຍດີເນາະ. ໂອ້ຍ ບໍ່ໄດ້ເຫັນກັນຫຼາຍມື້ຫຼາຍວັນ. ກຳລັງເຮັດຫຍັງນີ້? ໂຕ່ງນ້ຳ. ກຳລັງຊິໂຕ່ງນ້ຳ. ອໍ ໂຕ່ງນ້ຳກັກໄວ້ໃຊ້ໄວ້ອັນລ້າງຖ້ວຍລ້າງບ່ວງເນາະ. ໂດຍ. ນ້ຳກິນ. ຮະ? ນ້ຳກິນ. ໂຕ່ງນ້ຳກິນ. ໂດຍ. ໂອ້ ພີ່ນ້ອງເອີຍ ແຮງຄັກເຂົ້າບາດນີ້. ບໍ່ຟ້າວກິນແດ່ນ້ອງ ນ້ຳຝົນໃໝ່ແບບນີ້ບໍ່ຕ້ອງກິນເນາະ ໃຫ້ມັນຕົກຫຼາຍເທື່ອຊະກ່ອນ.ນີ້ໆໆ ເຈົ້າສັງເກດເບິ່ງບໍ່ ນີ້ໆ ຫຼັກຊາຍຄານີ້ເຫັນບໍ່? ມັ ມັນໃໝ່ຢູ່ ມັນລ້າງຂີ້ໝ້ຽງມັນລົງນີ້ ກິນນີ້ ໂອ້ຍ ອັນຕະລາຍເດີ. ບໍ່ຟ້າວກິນໃຫ້ມັນຕົກຫຼາຍກ່ອນ ໃຫ້ກ້າວ່າສັງກະສີເຮົາມັນໃໝ່ກ່ອນ. ອັນນີ້ມັນຫາກະຕົກໃໝ່ນີ້ ຫ້ວຍເນາະ ໄປກິນໂລດນີ້. ໂອ້ຍ ເຫັນບໍ່ນີ້ ເຫັນບໍ່ນີ້ ເຫັນບໍ່ເນາະ ນ້ຳຂີ້ຝຸ່ນຂີ້ເພື່ອຍແລ້ວ ຍ່ອຍລົງຫັ້ນ ໂອ້ຍ ເນາະ. ໂດຍ. ເຮັດຈັ່ງໃດບາດນີ້ ມັນຝົນເຊົ້າຊ້ຳບາດນີ້ ຍັງບໍ່ທັນໄດ້ນ້ຳຈັກຢົດຢູ່. ໂອ້ ອັນນີ້ບໍ່ ເຈົ້າຊິໄປໂຕ່ງນ້ຳນະ? ໂດຍ. ອັນນັ້ນບໍ່ມີບໍ່ ແບບວ່າເປັນກະຖັງໃຫຍ່ ກະຖັງຫຍັງບໍ່ມີບໍ່? ບໍ່ມີ. ບໍ່ມີຊ້ຳ. ໂທ້ ພີ່ນ້ອງເອີຍເນາະ. ອັນນີ້ເປັນໝ່ອງອັນເຈົ້າເຮັດເອງເຈົ້າບໍ່? ເອົາບ່ອນນີ້ ແລ້ວກະເຮັດ. ເວລາຟ້າລົມຝົນຕົກມາພໍໄດ້ໂຕ່ງໄວ້ເນາະ. ໂດຍ. ໂຕ່ງໄວ້ກິນວ່າຊັ້ນພີ່ນ້ອງເອີຍ. ອ້າຍ ໄປພໍ້ນ້ອງອອນເມື່ອກີ້ນີ້ກະ ອັນນັ້ນພີ່ນ້ອງເອີຍ ລາວກະບໍ່ໄດ້ອາບນ້ຳສາມມື້ແລ້ວວ່າຊັ້ນ. ນ້ຳບໍ່ມີ. ໂດຍ. ນ້ຳຢູ່ນ້ຳສ້າງຫັ້ນມັນເບິດ ລາວວ່າພີ່ນ້ອງເອີຍເນາະ. ນ້ອງເພິ່ນວ່າຊິໄປອາບຢູ່ຫ້ວຍ ໝ່ອງເຈົ້າອາບພຸ້ນມັນໄກ ປະລູກບໍ່ໄດ້ ບາດນີ້ບໍ່ໄດ້ອາບສາມມື້ແລ້ວລາວວ່າ. ໂດຍ. ຕາຍເນາະ ພີ່ນ້ອງເອີຍ. ມາແຕ່ໃສຄືແຕ່ງໂຕມອມແມມແທ້ມື້ນີ້? ເມືອແຕ່ປູກກ້ວຍ. ມາແຕ່ປູກກ້ວຍ. ໂດຍ. ອໍ ພີ່ນ້ອງເອີຍເນາະ. ເອົາ 12 ໂມງ 11 ໂມງກໍເມືອ. ໄປແຕ່ 6 ໂມງແຕ່ເຊົ້າ. ແມ່ນຢູ່ພີ່ນ້ອງເອີຍ ທາງພວກເຮົາເຂົ້າມາຫາທາງນ້ອງເພິ່ນບໍ່ຢູ່ເຮືອນເນາະ. ໂດຍ. ບໍ່ເຫັນມິດຈີດີຢູ່ ເຫັນແຕ່ຕູ້ພໍ່ເພິ່ນນັ່ງຢູ່ຕາລ່າງເມື່ອກີ້ນີ້ພີ່ນ້ອງເອີຍ ກໍເລີຍບໍ່ໄດ້ເຂົ້າມາຖ່າຍມາທຳເນາະ. ໂດຍ. ບັດທີນີ້ນ້ອງເພິ່ນຫາກໍມາແຕ່ປູກກ້ວຍ. ກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ຮຽບຮ້ອຍແລ້ວ. ໂດຍ. ເມືອກໍກິນເລີຍ. ໄດ້ກິນ ບໍ່ໄດ້ກິນ ກິນກັບຫຍັງ ມີຫຍັງກິນມື້ນີ້? ກິນກັບປາກະປ໋ອງ. ໂອ້ ກັບປາກະປ໋ອງພີ່ນ້ອງເອີຍເນາະ. ແຊບຢູ່ດອກພີ່ນ້ອງເອີຍ. ໂອ້ ຝົນຕົກໄປຊີ້ບໍ່ໄດ້ຮົ່ວບໍ່ນ້ອງ? ອັນເຂົ້າພາເບິ່ງຢູ່. ເອົານີ້ໄວ້ກ່ອນ ບາດນີ້ມັນເຊົ້າແລ້ວ. ໂອ້ຍ ບໍ່ໄດ້ນ້ຳຈັກຢົດຊ້ຳພີ່ນ້ອງເອີຍ. ຝົນເຊົາກ່ອນ ຊິໂຕ່ງກິນແລ້ວວ່າເນາະ. ໂອ້ຍ ບໍ່ເປັນຕາກິນດອກນ້ຳແບບນີ້ພີ່ນ້ອງເອີຍເນາະ. ນ້ຳຝົນຕົກໃໝ່ນີ້ ໂອ້ຍ ຂີ້ເຫຍື້ອຫຼາຍເນາະ. ໂທ້ ເນາະ ອັນນີ້ກໍເກິ່ງເປິງຢູ່ບາດນີ້. ເອົ້າ ມື້ນັ້ນເຈົ້າມ້າງເອົານີ້ບໍ່? ໂດຍ. ອໍ ມ້າງເອົາຜາມາໂຕ່ງນ້ຳພີ່ນ້ອງເອີຍ. ລາວເອົາຂັງໝຸ້ງຈູໄຟລາວ ເກິ່ງເປິງບາດນີ້ ຝົນຕົກມາມັນກໍປຽກແລ້ວນີ້ເນາະ. ໂດຍ. ອັນນັ້ນກໍຜູ້ພີ່ນ້ອງເອີຍ ເຫັນບໍ່? ດຽວເຫັນຮອດເດືອນຮອດດາວເນາະ ກາງຄ່ຳກາງຄືນມາ. ອັນນີ້ໝ່ອງຕູ້ພໍ່ເພິ່ນນອນ ອັນນີ້ພີ່ນ້ອງເອີຍ. ເນາະ ຖືວ່າຊຸດໂຊມຫຼາຍເຮືອນໄຟລາວພີ່ນ້ອງເອີຍ ເຮືອນຄົວເນາະ. ໂດຍ. ຕ້ອງໄດ້ແບບຮື້ເລີຍແຫຼະພີ່ນ້ອງເອີຍ ປ່ຽນແລ້ວຫຼັງຄານີ້ເນາະ ຄຳວ່າເຮັດໃໝ່ຫັ້ນນະພີ່ນ້ອງເອີຍເນາະ. ໂດຍ. ໂທ້ ຕູ້ພໍ່ເພິ່ນນອນຢູ່ນີ້ເດ້ພີ່ນ້ອງເອີຍເນາະ. ໂອ້ຍ ເອົາເນາະ ຟືນໄຟເວລາເຈົ້າຈຸເຮັດຢູ່ເຮັດກິນແລ້ວກະນັ້ນເດີນ້ອງເດີ. ໂດຍ. ຫຍັງ ໄໝ້ໝົດແລ້ວ ຕ້ອງອັນນັ້ນພີ່ນ້ອງເອີຍ. ໂອ້ຍ ມັນ ໃສ່ເບິ່ງຫັ້ນ. ອໍ ມັນສະຫຼຸເບິດແລ້ວ. ໂອ້ຍ ອັນຕະລາຍ ໄຟໄໝ້ເຮືອນ ຊຸຕະລຸຕະລາງແລ້ວພີ່ນ້ອງເອີຍ. ໂອ້ຍ ລະວັງເດີ. ໂດຍ. ເວລາເຈົ້າຈູດຟືນຈູດໄຟນະ ຕ້ອງມອດໃຫ້ດີກ່ອນຈັ່ງໄປທາງອື່ນ. ໂດຍ. ເນາະ. ໂດຍ. ໂອ້ຍ ອັນຕະລາຍ ອັນຕະລາຍນີ້ພີ່ນ້ອງເອີຍເນາະ. ຂີ້ຕະໄພແບບວ່າບ້ານໆເຮົາແຕ່ເກົ່າດັ້ງເດີມພີ່ນ້ອງເອີຍເນາະ. ແຕ່ກ່ອນເຮືອນບ່າວຈັນກະແບບນີ້ແຫຼະ ແມ່ຕູ້ທວດເພິ່ນເຮັດເນາະ. ເວລາເຮົາຈູດໄຟແລ້ວມັນບໍ່ມອດເນາະ. ໂດຍ. ດ້ວນໄຟມັນກິດເຂົ້າ ກິດເຂົ້າແລ້ວມັນຕົກໃສ່ອັນກະພາກ. ໂດຍ. ວ້າຍ ພີ່ນ້ອງເອີຍເນາະ ອັນຕະລາຍໂຕນີ້. ໄປຊະນ້ອງເນາະ ອອກມາພີ້ກ່ອນບາດທີນີ້ ມາເລາະເບິ່ງເຂດແດນເຮືອນຊານຂອງເຈົ້າກ່ອນພີ່ນ້ອງເອີຍເນາະ. ມື້ນີ້ ໂດຍ ໂອ້ຍ ມີຂ່າວດີເດ້ມາແຈ້ງນ້ອງເພິ່ນນີ້ພີ່ນ້ອງເນາະ. ເອົາເນາະ ເຮືອນຊານຂອງເຈົ້າຮອດໃສນ້ອງເນາະ ດິນດອນຕອນຫຍ້າເນາະ. ບ່ອນນີ້ ຮະ ຂາກົກ ໄປ ມັນແຫ່ຕົ້ນໝາກມ່ວງນີ້ໄປ. ໂດຍ. ອັນຂຸມວິດນີ້ບໍ່ແມ່ນບໍ່ຂອງເຈົ້າໂຕນີ້? ແມ່ນບໍ່? ນີ້ຂຸມວິດຂອງຂ້ອຍ ຂອງອີກຄົນໜຶ່ງ. ໂດຍ. ເຈົ້ານີ້ມຸງອັນຕົ້ນກ້ວຍຕົ້ນນີ້ເນາະ. ໂດຍ ນີ້ ໄປຕົ້ນມ່ວງນີ້. ໂດຍ ກັບຢູ່ພຸ້ນ ແລ້ວກໍອອກໄປພຸ້ນເນາະ. ໂດຍ. ທາງ ບ່ອນນີ້ອອກ ບ່ອນນີ້ເຮືອນເຮົານີ້ ຢູ່ນີ້ດິນເຂົາ. ໝ່ອງນີ້ເນາະ ໝ່ອງ ໂດຍ ແຫ່ເຮືອນເຈົ້ານີ້ເນາະ. ໂດຍ ແລ້ວກໍຕິດກັບ ທາງພຸ້ນ ກ່ຽວໄປພຸ້ນ. ທາງເຮືອນນັ້ນແຫຼະ ບ່ອນທາງ. ເອົາໄປຍ່າງ ພາຍ່າງເລາະເບິ່ງແດ່ ໝ່ອງເຂດແດນຂອງເຈົ້ານະພີ່ນ້ອງເອີຍ. ຮອດຕົ້ນມ່ວງຕົງນີ້. ໂດຍ. ປຶບ ກັບ ແລ້ວກໍມ່ວງຕົວນີ້ ມ່ວງຕົວນີ້. ໂດຍ ນີ້ທາງນີ້. ໂອ້ ຕົ້ນກ້ວຍ ກ້ວຍນີ້ກໍແມ່ນຂອງເຈົ້າບໍ່? ເອີ ກ້ວຍເຮົານີ້. ພີ່ນ້ອງເອີຍ ເລາະແຫະໆໆມານີ້ເນາະ ແລ້ວກໍໄປທາງໃດຕໍ່ບາດນີ້? ທາງນີ້ ມານີ້. ໂດຍ. ໂອ້ ຊື່ ເອີ ໂອ້ ຂຸມວິດເຈົ້າ ອັນ ໝ່ອງຂຸມຫ້ອງນ້ຳເຈົ້ານີ້ຢູ່ພີ້ເນາະ? ໂດຍ. ໂອ້ ແຕ່ກີ້ເຂົາເວົ້າຊິໃຫ້ທໍ່ວິດ ແຕ່ວ່າເຂົາບໍ່ໃຫ້ແລ້ວ. ບໍ່ໄດ້ຊ້ຳ? ໂດຍ. ໄດ້ແຕ່ຂຸມບາດນີ້? ໄດ້ແຕ່ຂຸມ. ໂອ້ ຍ ເຂົາເວົ້າວ່າເຈົ້າຂຸດຈັກໜ້ອຍເຂົາໃຫ້ ເຂົາບໍ່ໄດ້ໃຫ້. ອັນແບບວ່າໂຄງການທາງລັດເພິ່ນນະບໍ່? ໂດຍ. ບອກວ່າຂຸດໄວ້ເລີຍວ່າຊິເອົາມາໃຫ້ຊີ້ບໍ່? ໂດຍ. ໂອ້ ບໍ່ໄດ້ຈ້ອຍ ບາດນີ້ມິດຊະມ້ອຍເລີຍ. ໂດຍ. ຕາຍຄັກ ບາດນີ້ໄດ້ແຕ່ຂຸມເບິ່ງຕາງໜ້າ ໄປເຫຍື່ອອີກ. ແຕ່ເຈົ້າບໍ່ຂຸດເອງເຈົ້ານີ້? ໂດຍ ຂຸດເອງ. ເອີ ສາມທ່ອນ ສີ່ທ່ອນໄດ້ສະບາຍເດ້ນີ້ພີ່ນ້ອງເອີຍເນາະ ປະມານສາມທ່ອນ ຊື້ອັນເຄີຍເຮັດແຕ່ເກົ່ານະເນາະ ສີ່ທ່ອນ. ສາມທໍ່ມັນຊິໃຫ້. ເອີ ແຕ່ວ່າເພິ່ນບໍ່ໃຫ້ຊ້ຳ. ໂດຍ ບາດນີ້ ຕາຍ ພີ່ນ້ອງເອີຍເນາະ. ໂອ້ ສະແດງວ່າເຂດແດນເຈົ້ານີ້ມີເທົ່ານີ້ເນາະນ້ອງເນາະ. ໂດຍ. ຍັງບໍ່ທັນໄດ້ມີອັນວ່າເສົາອີ່ຫຍັງມາຝັງໄວ້ພີ່ນ້ອງເອີຍ. ບໍ່ມີ. ມີແຕ່ໝາຍດ້ວຍຕາເປົ່າກັນຊື່ໆ. ໂດຍ. ແລ້ວກໍກ້ຽວອອກໄປຕາມຕົ້ນກ້ວຍເຈົ້ານີ້ເນາະ ຕົ້ນມະຂາມນີ້ເນາະ. ໂດຍ. ແລ້ວກໍແຫະໄປໝ່ອງລົດອ້າຍພຸ້ນ. ບໍ່ຮອດຢູ່ພຸ້ນ. ພໍດີຄຸງແຕ່ທາງໝ່ອງອັນວ່າທາງຂຶ້ນເຮືອນເຈົ້ານີ້ບໍ່? ເອີ ບ່ອນເຮືອນເຮົານີ້. ໂອ້ ເບິດເທົ່ານີ້ຊະພີ່ນ້ອງເອີຍເນາະ ກໍຊິປະມານ 10 ແມັດຄູນ 10 ແມັດນີ້ແຫຼະເນາະ 10 ແມັດມົນທົນນະ ເຮືອນລາວນີ້ພີ່ນ້ອງເອີຍ ເບິ່ງດ້ວຍຕາເປົ່າ 10 ແມັດມົນທົນເນາະນ້ອງເນາະ. ເອົ້າ ນັ່ງລົງກ່ອນກໍໄດ້ນ້ອງເນາະ ເນາະ ວ່າຊິໄດ້ຫ້ອງນ້ຳຖ່າຍສະດວກສະບາຍຄືໝູ່ ບັດບໍ່ໄດ້ຊ້ຳເນາະ. ໂດຍ. ເພິ່ນບໍ່ຊ່ອຍຊ້ຳບາດນີ້ພີ່ນ້ອງເອີຍ. ເອີ ໄດ້ແຕ່ໃຫ້ລາວຂຸດຂຸມໄວ້ຊື່ໆ. ໂດຍ. ເບິ່ງຕາງໜ້າຊື່ໆ. ໂດຍ. ເຈົ້າເວລາເຂົ້າຫ້ອງນ້ຳໄດ້ເສັດແລ່ນໄປທາງໃດ? ແລ່ນທາງພຸ້ນ. ປ່າລົງໝ່ອງສວນນັ້ນວ່ານ້ອງອອນພຸ້ນບໍ່? ເອີ. ໂອ້ ເອີ ພີ່ນ້ອງເອີຍ ເວລາກາງຄ່ຳກາງຄືນເດ້ ຊັ້ນເນາະ ຊິເຮັດນີ້ໄດ້ນີ້ພີ່ນ້ອງເອີຍເນາະ. ເວລາປວດທ້ອງມາແຮງ ຫ້ວຍ ມັນໄປບໍ່ຮອດແລ້ວປ່າພຸ້ນເນາະ. ບໍ່ຮອດແລ້ວ. ເອີ. ຂີ້ໃສ່ສົງເລີຍ. ຂີ້ໃສ່ສົງ. ມັນເຈັບທ້ອງແລ້ວ. ເອີ ຂີ້ໃສ່ສົງ ເອົາໄປອາບນ້ຳອີກ. ຕາຍຄັກແບບນັ້ນພີ່ນ້ອງເອີຍ ນ້ຳກໍບໍ່ມີເນາະ. ໂດຍ. ອ້າວ ພີ່ນ້ອງເອີຍ ສ່ວນຫຼາຍນີ້ຄອບຄົວຂອງນ້ອງສອນກັບນ້ອງອອນເພິ່ນນີ້ ຫຼັກໆເລີຍເນາະ ພີ່ນ້ອງເນາະ ຄືຂາດນ້ຳເດີ. ໂດຍ. ເນາະ ນ້ຳອາບ ນ້ຳກິນ ນ້ຳໃຊ້ເນາະ. ໂດຍ. ຊິປູກຜັກປູກໝີ່ປູກຫຍັງກໍບໍ່ໄດ້ ມັນຂາດນ້ຳວ່າຊັ້ນຊະ ພີ່ນ້ອງເອີຍ ເນາະ. ໂດຍ. ຈັ່ງໃດສະບາຍ ພີ່ນ້ອງເອີຍເນາະ ກະຢູ່ແບບນີ້ມາເທົ່າໃດປີແລ້ວແຫຼະເນາະ ນ້ອງເນາະ? ໂດຍ. ແຕ່ໃດມາ ຍາມຝົນນີ້ຊິໄຄແດ່ຢູ່ ຍາມຝົນເນາະ ເພາະວ່າມັນຊິໄດ້ໂຕ່ງນ້ຳ ຖ້າມີອັນວ່າກະລຸງກະລຸມອີ່ຫຍັງໃຫຍ່ໆ ເຮົາກໍພໍໄດ້ອາບເນາະ. ໂດຍ. ຖ້າວ່າເບິດຟ້າເບິດຝົນແລ້ວກໍ ໂອ້ຍ ພີ່ນ້ອງເອີຍ ບໍ່ຢາກຄິດແລ້ວໂຕນີ້ເນາະ. ໂດຍ. ລຳບາກ. ຖືວ່າວິວທິວທັດເຮືອນຊານຂອງລາວນີ້ຖືວ່າສຸດຍອດ ພີ່ນ້ອງເອີຍເນາະ ຢູ່ໃກ້ທາງ ໃກ້ເສົາໄຟຟ້າອີກ ພີ່ນ້ອງເອີຍ ນີ້ ດຶງຟືນດຶງໄຟເຂົ້າເຮືອນລາວກໍຖືວ່າສະບາຍນະ ແຕ່ວ່າເນາະ ໂອ້ຍ ພີ່ນ້ອງເອີຍ ເອົ້າ ມື້ນີ້ເນາະ ທາງອ້າຍເດີນ້ອງເດີ. ໂດຍ. ຊິມາແຈ້ງຂ່າວດີເດີມື້ນີ້ເດີ. ໂດຍ. ເນາະ ແຈ້ງຂ່າວດີວ່າຊິມີທາງແມ່ໃຈດີເພິ່ນເນາະ. ໂດຍ. ແມ່ແອນນາ ພີ່ນ້ອງເອີຍເນາະ ເພິ່ນຢູ່ທາງພຸ້ນແຫຼະ ປະເທດອັງກິດ. ໂດຍ. ພີ່ນ້ອງເອີຍເນາະ ຢູ່ປະເທດອັງກິດ ແມ່ເພິ່ນວ່າເນາະ ເພິ່ນຢາກຊ່ອຍຕໍ່ເຕີມ ຫຼືວ່າສ້ອມແຊມເຮືອນຄົວເຈົ້ານີ້ແຫຼະນ້ອງເອີຍເນາະ. ໂດຍ. ໃຫ້ເຮັດເຮືອນຄົວໃໝ່. ໂດຍ. ແຕ່ວ່າແມ່ເພິ່ນນັ້ນມີເງິນມີງົບຢູ່ 15,000 ບາດເນາະ. ໂດຍ. ແຕ່ຈັກຊິເຮັດຈັ່ງໃດວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ຈັກຊິພົງຊິພໍບໍ່ ຊິເຮັດຈັ່ງໃດກະເປີດສົມທົບແລ້ວກັນເດີ. ໂດຍ. ເງິນນີ້ຢູ່ນຳບ່າວຈັນນີ້ແຫຼະ. ໂດຍ. ເນາະ. ໂດຍ. ແລ້ວກະຊິເປີດສົມທົບເນາະ. ໂດຍ. ຖ້າຜູ້ໃດເນາະ. ໂດຍ. ຢາກຊ່ວຍນ້ອງເພິ່ນໃຫ້ມີເຮືອນຄົວງາມໆ ມີໝ່ອງຈູດຟືນຈູດໄຟທີ່ດີກວ່ານີ້ ກະຊ່ວຍໄດ້ພີ່ນ້ອງເອີຍເນາະ. ນ້ອງເພິ່ນຍັງຂາດງົບຢູ່. ໂດຍ. ກະທາງບ່າວຈັນຄິດໄລ່ເບິ່ງນີ້ກະຊິຢູ່ປະມານ 30,000 ນີ້ໜ້າຊິເຮັດໄດ້ຢູ່ເນາະ. ໂດຍ. 30,000 ບາດ ຊິເຮັດຄືເຮືອນນ້ອງປານີ້ແຫຼະພີ່ນ້ອງເອີຍເນາະ. ຊິເກາະລົງມາ ຊິບໍ່ເຮັດແບບນີ້ນະ. ໂດຍ. ເນາະ ຊິເກາະລົງມາແລ້ວຊິໃຫ້ນ້ອງເພິ່ນນັ້ນຈູດຟືນຈູດໄຟຢູ່ຕະລຸ່ມເລີຍ. ໂດຍ. ແຕ່ວ່າເທພື້ນເອົາ. ໂດຍ. ເນາະ ຊິຄ້າຍໆກັບນ້ອງທອງໄມຫັ້ນແຫຼະ. ອັນອີ່ຫຍັງກໍຄັບ ອັນຢາກໄດ້ຜູ້ສາວ ຢາກອັນຈີບສາວລຳເພັນຊີ້ບໍ່? ແມ່ນລະບໍ່? ໂອ້ ຢາກໄດ້ສາວລຳເພັນແມ່ລ້ຽງດ່ຽວຫັ້ນບໍ່? ຄັບ ໃຄ່ຈີບດູນະຄັບ. ຊິໃຫ້ບ່າວຈັນເຮັດຈັ່ງໃດລະບາດນີ້? ຂໍເບີສາວລຳເພັນໄດ້ກໍບໍ່? ໂອ້ ຢາກໄດ້ເບີລາວ. ຄັບ ໃຄ່ຈີບດູ ຈີບສາວລຳເພັນນະຄັບ. ໂອ້ ຢາກໄດ້ສາວລຳເພັນ. ອັນນີ້ໂທມາແຕ່ໃສນໍເຈົ້າ? ອັນຝັ່ງໄທບໍ່ ຫຼືວ່າຢູ່ໃສນໍ? ຢູ່ຝັ່ງໄທ ບ່າວຈັນ. ຢູ່ຈັງຫວັດຫຍັງນໍເຈົ້ານີ້ນໍ? ຊຽງລາຍນະ ຢູ່ຊຽງລາຍນະ. ໂອ້ ຢູ່ຊຽງລາຍເຈົ້ານໍ. ໂອ້ ເຈົ້າ ເຈົ້າ ເຈົ້າ. ຢູ່ໄກເນາະ. ຢູ່ຈັງຫວັດຊຽງລາຍ ພີ່ນ້ອງເອີຍ. ເພິ່ນໂທມາຢາກໄດ້ອັນວ່າເບີສາວລຳເພັນ ຢາກຈີບເນາະ. ຄັບ ຈີບດູ ເບິ່ງດູນະຄັບ. ໂອ້ຍ ເບິ່ງໆໆ ຊັ້ນພີ່ນ້ອງເອີຍ. ດຽວເບີເພິ່ນກໍຢູ່ໃນເຄື່ອງໜຶ່ງພຸ້ນ ດຽວຊິໂທບອກອີກທີໜຶ່ງເດີ. ດຽວຊິເອົາເບີໃຫ້ເດີ. ຄັບ ດຽວຂໍເບີບ່າວຈັນໄດ້ບໍ່? ອັນເບີນີ້ແຫຼະ ເບີບ່າວຈັນເນາະ ເບີບ່າວຈັນອັນນີ້ແຫຼະເຈົ້າ. ອໍ ຂໍເບີສາວລຳເພັນນະຄັບ ຂໍໂທດນະຄັບ. ຄັບ ຄັບ ອັນດຽວອັນເບິ່ງເບີເພິ່ນກ່ອນ ດຽວຊິໂທຫາໃໝ່ເດີ. ຄັບ ຄັບ. ດຽວຊິຕຽມເບີໄວ້ໃຫ້ໃໝ່ ດຽວຈັ່ງໃດ ດຽວຊິເອົາໃຫ້ເດີ. ຄັບ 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 ໂອເຄຄັບຜົມ. ຂອບຄຸນຫຼາຍໆ ຄັບ. ມາ ບ່າວສອນ ມີໜຸ່ມໄທຈາກຊຽງລາຍ ຜູ້ຢາກໄດ້ຜູ້ສາວວ່າຊັ້ນເນາະ. ໂອ້ຍ ມີຜູ້ສາວກໍຢາກໃຫ້ບ່າວສອນພີ້ແລ້ວ ພີ່ນ້ອງເອີຍເນາະ ແມ່ນບໍ່? ນ້ອງສອນກໍຍັງບໍ່ມີຜູ້ໃດເນາະ ນ້ອງສອນເນາະ. ເອົາເລື່ອງຜູ້ແສກຜູ້ສາວເອົາໄວ້ກ່ອນເນາະນ້ອງເນາະ. ໂດຍ. ເອົາເຮືອນເອົາຊານ ເອົາໝ່ອງຊົນໝ່ອງເຊົາເຮົາກ່ອນເນາະ. ໂດຍ. ຜູ້ແສກຜູ້ສາວກໍຮັບບໍ່ໄດ້ ນ້ອງເພິ່ນເຮືອນຊານບ້ານຊ່ອງສ່ຳນີ້ວ່າຊັ້ນ ພີ່ນ້ອງເອີຍ. ກໍບໍ່ຟ້າວກະຢ່າຕົວນັ້ນເນາະນ້ອງເນາະ. ໂດຍ. ເປັນທີ່ໃດຊະນ້ອງ ອັນເວົ້າເຖິງເລື່ອງໂທລະສັບເນາະ. ໂດຍ. ມີຜູ້ໃດໂທມາຫາຢູ່ບໍ່? ມີ ມີແຕ່ FC. ໂອ້ ຫຼາຍບໍ່ນ້ອງ ແຕ່ລະມື້? ຫຼາຍ. ຮະ? ຫຼາຍ FC. ໂອ້ ໂທ ກາງຄ່ຳກາງຄືນກໍໂທ. ໂດຍ. ມັນເປັນທີ່ໃດ ສອນໃຫ້ຟັງແດ່ເນາະ ແຕ່ລະມື້ເພິ່ນໂທມາແລ້ວເພິ່ນວ່າຈັ່ງໃດແດ່? ເພິ່ນວ່າສະບາຍດີ ດີຂຶ້ນແລ້ວບໍ່ ເປັນໄຂ້ຫັ້ນ. ອໍ ເຈົ້າ. ແລ້ວກໍສ່ວນຫຼາຍເພິ່ນໂທມາຈາກປະເທດໃດ ບອກເພິ່ນ ຖາມເພິ່ນຢູ່ບໍ່? ຖາມ. ຢູ່ຝັ່ງໄທ. ອໍ ສ່ວນຫຼາຍຢູ່ໄທເນາະ. ໂດຍ. ໂອ້ FC ຫຼາຍເດ້ຢູ່ຝັ່ງໄທນີ້ ພີ່ນ້ອງເອີຍເນາະ. ໂດຍ. ແລະອັນທາງໃດອີກ? ຢູ່ທາງເຢຍລະມັນນະ. ໂອ້ ເຢຍລະມັນກໍມີ. ໂດຍ. ປາດໂທ້ ພີ່ນ້ອງເອີຍ. ເປັນທີ່ໃດ ເພິ່ນໂທມາເປີດກ້ອງບໍ່? ໂດຍ ເປີດ. ເປີດກ້ອງແລ້ວກໍເປັນທີ່ໃດ ອັນຄຸຍກັບເພິ່ນມັນເວລາດຽວກັນຢູ່ບໍ່ ຫຼືວ່າຈັ່ງໃດ? ເວລາ ແບບກາງເວັນກາງຄືນບໍ່ ຕ່າງກັນບໍ່? ຕ່າງກັນ. ຜົມຄຸຍກາງເວັນ ເຂົາກາງຄືນ. ເນາະ. ໂດຍ. ເຄີຍເຫັນຢູ່ບໍ່ແບບຊີ້ກະ? ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍເຫັນ. ຫາກະເຫັນເມື່ອກີ້ນີ້. ໂອ້ ແປກເດ້ເນາະ. ໂດຍ. ທາງເຮົາບັດມືດ ທາງພຸ້ນບັດແຈ້ງເນາະ. ໂດຍ. ໂອ້ ມີ FC ຫຼາຍເດ້ນີ້ ພີ່ນ້ອງເອີຍເນາະ ໂທມາດິນແຕ່ລະມື້ລາວວ່າ. ທາງບ່າວສອນເນາະ ນອນກະກາງຄ່ຳກາງຄືນ ມີແຕ່ຜູ້ໂທມາຫາລາວວ່າ ພີ່ນ້ອງເອີຍ. ມີແຕ່ຄຸຍກັບເພິ່ນດີໆເດີນ້ອງເດີ. ໂດຍ. ຄຸຍເຈົ້າຄຸຍໂດຍ ຄຸຍມ່ວນໆເນາະ. ດີແລ້ວ ມີ FC ຫຼາຍເນາະ. ໂດຍ. ເພິ່ນຮັກເພິ່ນແພງເຮົາ ເຮົາກະດີໃຈເນາະນ້ອງເນາະ. ໂດຍ. ໄປ ບາດນີ້ເຮົາໄປຍ່າງເບິ່ງຮູບຊົງ ອັນຊິສ້ອມຊິແຊມ ຊິປ່ຽນໂສມໃຫ້ໃໝ່ນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ເບິ່ງຂະໜາດເຮືອນຂອງລາວກ່ອນພີ່ນ້ອງເອີຍ. ຊິປະມານເຮືອນນີ້ຊິປະມານຫົກເນາະ ຄວາມກວ້າງນີ້ຫົກ ແຕ່ວ່າທາງບ່າວຈັນ ທາງອ້າຍຄິດວ່າຊິເຮັດແບບນີ້ນ້ອງເອີຍ. ໂດຍ. ຊິເກາະກະເທີບລົງມາແບບນີ້ເລີຍ. ໂດຍ. ແລະເຮັດແຕ່ສາມເສົາເນາະ ເຮັດຄືເຮືອນນ້ອງປານີ້ນະ ແລ້ວກະປະຕູເຂົ້າຢູ່ພຸ້ນ. ໂດຍ. ແລ້ວກະປະຕູອອກມາຫ້ອງນ້ຳເຈົ້າຢູ່ນີ້ເນາະ. ໂດຍ. ເພາະວ່າອະນາຄົດເຈົ້າຊິເຮັດຫ້ອງນ້ຳຢູ່ນີ້ແມ່ນບໍ່? ໂດຍ. ເຮັດປະຕູທະລຸອອກມາຫ້ອງນ້ຳນີ້ອັນໜຶ່ງ ປະຕູເຂົ້າຫ້ອງຄົວທາງນັ້ນອັນໜຶ່ງ. ໂດຍ. ເພາະວ່າເຮືອນລາວນີ້ມັນຕ່ຳພີ່ນ້ອງເອີຍ ຖ້າຊິເອົາປະຕູເຂົ້າຢູ່ນີ້ແຫຼະ ມັນຊິຕ່ຳໂພດເນາະ. ໂດຍ. ມັນບໍ່ໄດ້ ຕ້ອງຈຳເປັນຕ້ອງໄດ້ໃຊ້ອັນປະຕູຢູ່ຝັ່ງນັ້ນ. ໂດຍ. ແລ້ວກະປະຕູອອກຫ້ອງນ້ຳລາວຢູ່ຝັ່ງນີ້. ໂດຍ. ເນາະນ້ອງເນາະ. ໂດຍ. ເພື່ອມີນ້ອງເພິ່ນຫາເງິນຫາຄຳໄດ້ເຮັດຫ້ອງນ້ຳຫ້ອງໃນຢູ່ພີ້ອີກເນາະ. ໂດຍ. ກະງາມພີ່ນ້ອງເອີຍ. ໂດຍ. ແລ້ວກະເທພື້ນຈູໄຟຢູ່ຕາລ່າງເນາະ. ໂດຍ. ທ່ຽວເອົາໄດ້ຢູ່ຫວາ? ໄດ້. ຢ້ານວ່າຢາກໄດ້ຮູບຊົງແບບເກົ່ານີ້ເນາະ. ບໍ່ຢາກໄດ້ແຫຼະ ແຕ່ມັນບໍ່ມີກໍຈຳເປັນຢູ່ແບບນັ້ນ. ໂດຍ ພີ່ນ້ອງເອີຍເນາະ ອ້າຍຄິດວ່າແນວນີ້ເນາະ ຊິມ້າງຫຼັງເກົ່າລົງ ແລ້ວຊິປິດໂຕນີ້ເລີຍ ແລ້ວກໍຊິເຮັດອັນກະເທີບລົງໄປແບບນີ້ເລີຍເນາະ ເຮັດຄືເຮືອນບ່າວທອງໄມຫັ້ນນະ ແຕ່ວ່າມັນຊິໃຫຍ່ກວ່າຫັ້ນເນາະ. ໂດຍ. ແຕ່ວ່າຕອນນີ້ຍັງງົບຍັງບໍ່ພຽງບໍ່ພໍພີ່ນ້ອງເອີຍເນາະ ຍັງໄດ້ແຕ່ 15,000 ບາດເນາະ. ຖ້າງົບມາພວງມາພໍແລ້ວ ບ່າວຈັນຊິພາເຈົ້າມ້າງເນາະ ວ່າໄດ້ເນາະ. ໂດຍ. ພີ່ນ້ອງເອີຍ ໂອ້ຍເນາະ ເອົ້າເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເພິ່ນແດ່ ຂອບມຸກຂອບໃຈທາງ ແມ່ແອນນາເດີ ຊື່ເພິ່ນ ແມ່ແອນນາ ເນາະ ຢູ່ທາງອັງກິດພຸ້ນແຫຼະພີ່ນ້ອງ ຢູ່ທາງອັງກິດ ຂອບໃຈເດີແມ່ແອນນາ. ຂໍໃຫ້ເທວະດາເບິ່ງແຍງ ຂໍໃຫ້ຄວາມເຈັບຢ່າໄຂ້ ຄວາມໄອຢ່າມີ ຂໍ ຄວາມເຈັບຢ່າໄດ້ເນາະ ຄວາມໄຂ້ຢ່າມີ. ໂດຍ. ຄວາມເຈັບຢ່າໄອ ຄວາມໄຂ້ຢ່າມີ. ມັນບໍ່ແມ່ນ ຄວາມເຈັບຢ່າໄອ ຄວາມໄຂ້ຢ່າມີ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ. ຊັ້ນລະວ່າພີ່ນ້ອງເອີຍເນາະ ຂອບຄຸນເດີແມ່ແອນນາ. ເວົ້າເປັນພາສາໄທເບິ່ງຢູ່ ເພິ່ນເປັນຄົນໄທເດ້. ຂອບຄຸນ ຂອບຄຸນຄັບ ຂອບຄຸນຄັບແມ່ແອນນາ. ເວົ້າໄປອີກ ຂອບຄຸນຫຼາຍໆຄັບ. ໂອ້ຍ ເວົ້າໄດ້ຢູ່ບໍ່ເຈົ້າກັບພາສາໄທນ້ອງ? ເວົ້າບໍ່ໄດ້ ເວົ້າບໍ່ໄດ້. ເປັນຈັ່ງໃດ? ເວົ້າໄທຄັ້ງແລກເດ້ນີ້ພີ່ນ້ອງເອີຍເນາະ ເຫັນນ້ອງເພິ່ນເວົ້າໄທ ພູດໄທໄດ້ໜ້ອຍໜຶ່ງເນາະ. ໂດຍ. ພູດໄທໄດ້ບໍ່ຫຼາຍເນາະ. ໂດຍ. ພູດໄທໄດ້ໜ້ອຍດຽວພີ່ນ້ອງເອີຍ. ເອົາເນາະ ໂອເຄເນາະ ເອົາຫາພັກຜ່ອນຊະ ຊະນ້ອງເອີຍເນາະ ມາແຈ້ງຂ່າວເຈົ້າສ່ຳນີ້ແຫຼະມື້ນີ້ເນາະ. ໂດຍ. ລຸ້ນກັນເນາະວ່າຊິໄດ້ເຮືອນຄົວຮູບໂສມໃໝ່ບໍ່ ຫຼືວ່າຈັ່ງໃດ ກະຕິດຕາມເບິ່ງຊົມນຳກັນອີກ. ມີແຕ່ຝາກຝັງທາງ FC ຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ຖ້າຢາກໃຫ້ນ້ອງເພິ່ນມີເຮືອນຄົວແບບຄືນ້ອງປາ ກະງົບຍັງມີແຕ່ 10,000 ພີ່ນ້ອງເອີຍເນາະ ກະຈັກຊິໄດ້ສ່ຳໃດ ດຽວວ່າຈັນຊິບໍລິຫານຈັດການເບິ່ງໃຫ້ໄດ້ຫຼາຍທີ່ສຸດແລ້ວກັນເນາະ. ກະລາວໆວ່າປະມານ 30,000 ບາດ ໜ້າຈະຄົບພີ່ນ້ອງເອີຍເນາະ ເພາະວ່າເຮັດເຮືອນນ້ອງປານີ້ມີດິນ ຊາຍ ບລັອກ ແລ້ວກະເສົາດິນເນາະ ພີ່ນ້ອງເນາະ ແລ້ວກະເທພົງເທພື້ນຫຍັງໃຫ້ເພິ່ນຫັ້ນນະເນາະ ກະຊິຕົກຢູ່ປະມານ 30,000 ບາດເນາະ ກະຍັງຂາດຢູ່ວ່າຊັ້ນຊະ ຕອນນີ້ຍັງຂາດອີກ 15,000 ເນາະ ພີ່ນ້ອງເນາະ. ເອົາ ຈັ່ງໃດກະຕິດຕາມເບິ່ງຊົມວ່ານ້ອງເພິ່ນຊິໄດ້ເຮືອນຄົວບໍ່ ຫຼືວ່າຈັ່ງໃດກະຕິດຕາມເບິ່ງເນາະ ພີ່ນ້ອງເນາະ. ແຕ່ໜ້ອຍມີແລ້ວພີ່ນ້ອງເອີຍ ມື້ນີ້ເນາະ 15,000 ບາດ ແມ່ເພິ່ນເນາະ ຊົດຊ່ວຍ. ເອົາ ມື້ນີ້ໄປພີ່ນ້ອງ ລາເບິດສູ່ຄູ່ສູ່ຄົນເນາະ ລາພີ່ລານ້ອງແດ່ນ້ອງ ຢູ່ດີມີແຮງເດີຊະ. ຂໍໃຫ້ຢູ່ດີມີແຮງເດີ FC FC ທຸກຄົນ. ຂໍໃຫ້ກົດໃຈຜົມໄວໆເດີ. ກົດໃຈຜົມໄວໆ. ໂອ້ຍ ມີເວົ້າໄທໄດ້ດຽວນີ້ພີ່ນ້ອງເອີຍ. ໂອ້ ພັດທະນາເດີນີ້ເດີເນາະ. ພູດໄທໄມ່ເຍີະວ່າຊັ້ນພີ່ນ້ອງເອີຍ. ພູດໄທໄດ້ໜ້ອຍໜຶ່ງເນາະ. ໂດຍ. ເອົາ ຢູ່ດີມີແຮງເນາະ. ສະບາຍດີເນາະ. ສະບາຍດີ. ໄປພີ່ນ້ອງເອີຍເນາະ. ໂອເຄ ໂອ້ຍ ໂອ້ຍເນາະ. ໂອ້ ນ້ອງເພິ່ນເວົ້າໄທເດ້ມື້ນີ້ພີ່ນ້ອງເອີຍ. ນີ້ຕົ້ນມະຂາມກະຕົ້ມໃສ່ອຶ່ງ. ໂອ້ຍ ພີ່ນ້ອງ ຢູ່ໜ້າບ້ານລາວເນາະ ຄັກປານຫຍັງ. ເອົາ ໂອເຄ ພີ່ນ້ອງເອີຍເນາະ ກະມາທຳຄວາມຮູ້ຈັກກັບເດີ່ນດິນດອນຕອນຫຍ້າລາວ ພີ່ນ້ອງເອີຍ. ນີ້ແຫຼະ ປະມານ 10 ຄູນ 10 ນະພີ່ນ້ອງ ດິນເຮົາເນາະ 10 ມົນທົນ. ກະອະນາຄົດເປັນແນວໃດພີ່ນ້ອງເອີຍ ກະຕິດຕາມເບິ່ງຊົມເນາະ. ເອົາ ມື້ນີ້ຂອບບຸນຂອບຄຸນທາງແມ່ແອນນາພີ່ນ້ອງເອີຍເນາະ ທີ່ເພິ່ນມອບໝາຍໃຫ້ທາງບ່າວຈັນເນາະ 15,000 ບາດ. ກະຈັກຊິເຮັດຈັ່ງໃດແດ່ພີ່ນ້ອງເອີຍເນາະ ກະຊິບໍລິຫານຈັດການໃຫ້ເປັນໂຄງຮ່າງຄືເຮືອນຄົວນ້ອງປານີ້ແຫຼະ ວ່າຊັ້ນຊະພີ່ນ້ອງເນາະ. ເອົາ ເບິ່ງຊົມ ເບິ່ງຊົມພີ່ນ້ອງເອີຍເນາະ ຊິເປັນຈັ່ງໃດ ຕິດຕາມເບິ່ງຊົມນຳກັນເນາະ. ມື້ນີ້ສະບາຍດີເບິດສູ່ຄູ່ສູ່ຄົນ ຟ້າຫຼັງຝົນພີ່ນ້ອງເອີຍ ຍ່ອມສົດໃສສະເໝີ. ໂທ້ເນາະ.